ກໍເປັນເວລາອັນດົນພໍສົມຄວນ ນັບແຕ່ມື້ເຮົາໄດ້ພັດພາກຈາກກັນມາ ໂດຍບາງທ່ານ ບາງໝູ່ເພື່ອນ ບໍ່ເຄີຍໄດ້ພົບກັນເລີຍ ກໍມີຢ່າງຫຼວງຫຼາຍ. ແຕ່ເຖິງຢ່າງໃດກໍຕາມ, ຄວາມຮັກ ຄວາມແພງທີ່ເຄີຍມີມາກ່ອນ, ຄວາມເປັນມິດ ເປັນເພື່ອນຂອງພວກເຮົານັ້ນກໍຍັງແໜ້ນກອດກ່ຽວຢູ່ໃນຈິດໃຈຂອງພວກເຮົາມາເປັນປະຈຳ. ຈັ່ງຊີ້ເຮັດໃຫ້ເຫັນວ່າ ຮອດທຸກວັນນີ້ ຈະແມ່ນຢູ່ເມືອງໃດ ຫຼື ປະເທດໃດກໍຕາມ, ຖ້າຫາກວ່າມີອະດີດທະຫານອາກາດຢູ່ລວມນຳແລ້ວ, ຈະມີນ້ອຍ ມີຫຼາຍປານໃດກໍຕາມ, ຈະຕ້ອງມີການຈັດຕັ້ງຂຶ້ນໂລດ ເພື່ອຄວາມຮັກແພງເບິ່ງແຍງກັນ. ເພື່ອນອະດີດທະຫານອາກາດທີ່ຮັກແພງ ແລະ ນັບຖືທັງຫຼາຍ, ຂ້າພະເຈົ້າເຊື່ອແນ່ວ່າ ຍ້ອນບຸນກຸສົນທີ່ພວກເຮົາໄດ້ເສີມສ້າງຮ່ວມກັນມາແຕ່ຊາດກ່ອນ, ຈຶ່ງມາບັງເອີນໃຫ້ພວກເຮົາໄດ້ມາຮ່ວມຊີວິດນຳກັນອີກ, ຮ່ວມສຸກ ຮ່ວມທຸກ ແລະ ຮ່ວມຮັກແພງກັນຕະຫຼອດມາ. ດັ່ງນັ້ນແລ້ວ ຈຶ່ງພາໃຫ້ຂ້າພະເຈົ້າມີຄວາມພູມໃຈ ເຊື່ອໝັ້ນໃນຄວາມສາມາດ ແລະ ຄວາມນຶກຄິດຈິດໃຈອັນສູງສົ່ງຂອງພວກເຮົາ ຂອງພວກທ່ານທັງໝົດຕະຫຼອດມາ ແລະ ຂໍໃຫ້ພວກທັງມວນນີ້ຈົ່ງພະຍາຍາມຮັກສາປະເພນີໄວ້ໃຫ້ໝັ້ນຄົງຕະຫຼອດໄປ. ຮັກແພງຈາກທ່ານນາຍພົນ ປ.ທອງ ໂພທິວົງສາ. ຂໍຂອບໃຈ. ສຳລັບຕໍ່ໄປເນາະ ຂ້າພະເຈົ້າເອງກໍຈະຂໍໃຫ້ລູກທັບຟ້າທຸກໆທ່ານທີ່ໄປຮ່ວມງານຄ່ຳຄືນນີ້ ກະລຸນາໄດ້ອອກມາຟ້ອນລຳວົງ ຊຶ່ງເຮົາຈະໄດ້ຈັດເປັນພິເສດໃຫ້ແກ່ທ່ານ.